ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຫຼັງຈາກທີ່ຍີ່ປຸ່ນມີນາຍົກລັດຖະມົນຕີຄົນໃໝ່ທີ່ເປັນເພດຍິງຄົນທຳອິດຂອງປະເທດ ຫຼືວ່າໃນປະຫວັດສາດຂອງຍີ່ປຸ່ນແລ້ວ, ນາງເອງກໍໄດ້ອອກມາສ້າງກະແສ, ສ້າງຄວາມຕຶງຄຽດລະຫວ່າງຈີນກັບຍີ່ປຸ່ນທັນທີ. ໂດຍນາງໄດ້ກ່າວໃນລັດຖະສະພາຂອງຍີ່ປຸ່ນວ່າ, ຍີ່ປຸ່ນເອງຈະບໍ່ຢູ່ລ້າໃນກໍລະນີທີ່ໄຕ້ຫວັນ ຖ້າຫາກວ່າຈີນນັ້ນປະຕິບັດການທາງການທະຫານເພື່ອຍຶດເກາະໄຕ້ຫວັນ, ເຊິ່ງຈີນຖືໄຕ້ຫວັນເປັນພຽງມົນທົນໜຶ່ງຂອງຈີນເທົ່ານັ້ນ. ນາງເອງບອກວ່າການຍຶດໄຕ້ຫວັນຂອງຈີນນັ້ນຈະກະທົບກັບຄວາມໝັ້ນຄົງຂອງປະເທດຍີ່ປຸ່ນຢ່າງຫຼີກລ່ຽງບໍ່ໄດ້. ນາງເອງໄດ້ກ່າວຕື່ມອີກວ່າ, ມີຄວາມເປັນໄປໄດ້ສູງທີ່ປະເທດຍີ່ປຸ່ນນັ້ນຈະສົ່ງກອງກຳລັງປ້ອງກັນຕົນເອງເຂົ້າໄປປະຕິບັດການພິເສດຮ່ວມກັບໄຕ້ຫວັນຢູ່ເກາະໄຕ້ຫວັນ ຖ້າຫາກວ່າເກີດການຮຸກຮານຈາກປະເທດຈີນ. ເພາະໄຕ້ຫວັນນັ້ນຫ່າງຈາກຍີ່ປຸ່ນພຽງ 100 ກວ່າກິໂລແມັດເທົ່ານັ້ນ. ການອອກມາກ່າວແບບນີ້ຂອງນາຍົກລັດຖະມົນຕີຄົນໃໝ່ຂອງຍີ່ປຸ່ນນັ້ນ ໄດ້ສ້າງຄວາມຂຸ້ນເຄືອງໃຈ ແລະ ບໍ່ພໍໃຈຕໍ່ປະເທດຈີນເປັນຢ່າງຍິ່ງ, ຈົນຈີນໄດ້ເອີ້ນທູດຍີ່ປຸ່ນປະຈຳປະເທດຈີນເຂົ້າມາປະທ້ວງກ່ຽວກັບກໍລະນີດັ່ງກ່າວ. ແລະ ໃນເວລາຕໍ່ມາ, ຈີນກໍໄດ້ຍົກກອງເຮືອ ແລະ ເຄື່ອງບິນໄປໝູ່ເກາະເຊັນກາກຸ, ເຊິ່ງເປັນໝູ່ເກາະທີ່ມີຄວາມຜິດພາດ ຫຼືວ່າອ້າງສິດລະຫວ່າງຍີ່ປຸ່ນກັບຈີນນັ້ນເອງ. ທັງນີ້ກໍເພື່ອເປັນການຕອບໂຕ້ຕໍ່ຄຳປາໄສຂອງນາຍົກລັດຖະມົນຕີຄົນໃໝ່ຂອງຍີ່ປຸ່ນນັ້ນເອງ. ຈີນໄດ້ຮຽກຮ້ອງໃຫ້ນາຍົກລັດຖະມົນຕີຄົນໃໝ່ຂອງຍີ່ປຸ່ນນັ້ນ ຖອນຄຳເວົ້າກ່ຽວກັບກໍລະນີໄຕ້ຫວັນທັນທີ. ຍິ່ງໄປກວ່ານັ້ນ, ຈີນເອງກໍໄດ້ອອກມາປະກາດແຈ້ງເຕືອນພົນລະເມືອງຂອງປະເທດຕົນເອງ ໃຫ້ຫຼີກລ່ຽງການເດີນທາງໄປປະເທດຍີ່ປຸ່ນໃນຊ່ວງເວລານີ້, ໂດຍໃຫ້ເຫດຜົນວ່າ ເວລານີ້ປະເທດຍີ່ປຸ່ນນັ້ນບໍ່ມີຄວາມປອດໄພສຳລັບຄົນຈີນອີກຕໍ່ໄປ, ເຮັດໃຫ້ເກີດກະແສການຍົກເລີກຖ້ຽວບິນຈາກປະເທດຈີນໄປຍັງປະເທດຍີ່ປຸ່ນສູງເຖິງ 490,000 ກວ່າລາຍການ. ເຫດການດັ່ງກ່າວນີ້ໄດ້ສ້າງຜົນກະທົບຕໍ່ຕະຫຼາດຫຸ້ນຂອງປະເທດຍີ່ປຸ່ນຢ່າງຫຼີກລ່ຽງບໍ່ໄດ້. ຕະຫຼາດຫຸ້ນຍີ່ປຸ່ນໄດ້ຕົກລົງໄປຢ່າງໄວວາ ແລະ ຮຸນແຮງໃນເວລາຕໍ່ມາ. ນອກຈາກຈີນຈະປະກາດແຈ້ງເຕືອນໄປຍັງປະຊາຊົນຂອງຕົນເອງແລ້ວ, ຈີນເອງກໍຍັງໄດ້ປະກາດແຈ້ງເຕືອນຜູ້ປົກຄອງ ແລະ ນັກສຶກສາທີ່ຈະເດີນທາງໄປສຶກສາຕໍ່ຍັງປະເທດຍີ່ປຸ່ນນັ້ນ ໃຫ້ທົບທວນແຜນການຮຽນຕໍ່ໃນປະເທດຍີ່ປຸ່ນຄືນໃໝ່. ເພາະສະຖານະການໃນປັດຈຸບັນນີ້ບໍ່ສອດຄ່ອງ ຫຼືວ່າບໍ່ເໝາະສົມທີ່ຈະຮຽນໃນປະເທດຍີ່ປຸ່ນອີກຕໍ່ໄປແລ້ວ. ເມື່ອເຫດການມັນເປັນແນວນັ້ນ, ທາງການຍີ່ປຸ່ນກໍໄດ້ສົ່ງທູດພິເສດຂອງຕົນເດີນທາງໄປຢ້ຽມຢາມ ແລະ ເຮັດວຽກຢູ່ປະເທດຈີນທັນທີ. ທັງນີ້ກໍເພື່ອອະທິບາຍຄວາມໝາຍທີ່ນາຍົກຍີ່ປຸ່ນໄດ້ເວົ້າອອກມາ. ເຊິ່ງຍີ່ປຸ່ນເອງກໍໄດ້ອະທິບາຍວ່າ ການທີ່ນາຍົກລັດຖະມົນຕີຂອງຍີ່ປຸ່ນໄດ້ເວົ້າອອກມາໃນລັກສະນະແບບນັ້ນ ເປັນພຽງສົມມຸດຖານເທົ່ານັ້ນເອງ. ໃນທາງກັບກັນ, ນະໂຍບາຍການຕ່າງປະເທດ ແລະ ນະໂຍບາຍຄວາມໝັ້ນຄົງຂອງປະເທດຍີ່ປຸ່ນທີ່ມີຕໍ່ປະເທດຈີນນັ້ນຈະບໍ່ປ່ຽນແປງ, ໝາຍຄວາມວ່າຍັງຄົງເໝືອນເດີມທຸກປະການ. ຍັງບໍ່ແລ້ວເທົ່ານັ້ນທ່ານຜູ້ຊົມ, ນາຍົກລັດຖະມົນຕີຍີ່ປຸ່ນຄົນນີ້ກໍຍັງສະແດງອາການກະຫາຍສົງຄາມຢ່າງຈະແຈ້ງ, ຄືນາງໄດ້ກ່າວວ່າເຖິງເວລາແລ້ວທີ່ປະເທດຍີ່ປຸ່ນນັ້ນຈະຕ້ອງມີການປັບປຸງລັດຖະທຳມະນູນ ແລະ ປັບປຸງກົດໝາຍດ້ານຄວາມໝັ້ນຄົງຄືນໃໝ່, ໂດຍສະເພາະຍີ່ປຸ່ນຈະມີການທົບທວນ ຫຼື ອະນຸຍາດໃຫ້ເຮືອຮົບຂອງສະຫະລັດທີ່ຕິດອາວຸດນິວເຄລຍນັ້ນສາມາດທຽບທ່າໃນປະເທດຍີ່ປຸ່ນໄດ້. ນີ້ຖືເປັນການປ່ຽນແປງຈຸດຢືນຄັ້ງສຳຄັນຂອງປະເທດຍີ່ປຸ່ນ ພາຍໃຕ້ການນຳຂອງນາຍົກລັດຖະມົນຕີຍິງຄົນໃໝ່ ຫຼືວ່າຄົນທຳອິດໃນປະຫວັດສາດຂອງປະເທດຍີ່ປຸ່ນ. ການເຄື່ອນໄຫວນີ້ອາດຈະເຮັດໃຫ້ຂົງເຂດເອເຊຍປາຊີຟິກມີການແຂ່ງຂັນກັນສະສົມອາວຸດນິວເຄລຍໃນອະນາຄົດອັນໃກ້ນີ້ກໍເປັນໄປໄດ້. ທີ່ສຳຄັນ, ຈີນ, ຣັດເຊຍກໍຄົງຈະບໍ່ນິ່ງເສີຍຢ່າງແນ່ນອນທ່ານຜູ້ຊົມ. ສະບາຍດີ.